າຫາເກັບຜັກເນົ່າໄປເຊີແກງ ແກງໜໍ່ໄມ້ຂາດຜັກເນົ່ານີ້ ມີກິນແກງໜໍ່ໄມ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ທີ່ໄດ້ຮັບສູ່ຊ່ອງບ່າວຜູ້ໄທ. ມື້ນີ້ກໍຢູ່ເຮືອນຢູ່ຊານ ຢູ່ໂຮຍໂຊນມື້ນີ້ ສີດຢາ ສີດຢາສວນໂກ້ຍ ສວນໝາກສາລີ ຫຼືວ່າສວນເຂົ້າໂພດມື້ນີ້. ຫຍ້າກໍເລີ່ມຮົກແລ້ວທາງພຸ້ນນະ ສີດເອົາ ເພາະວ່າເຮົາໄມ່ໄດ້ຈັກອັນຕັດຫຍ້າ ກໍເລີຍສີດເອົາ ສີດຢາເອົານະ ມັນຈຶ່ງຕາຍ ມັນຈຶ່ງກຸ້ມເຫິງ. ປູກມັນຕົ້ນປີກາຍນີ້ກະເພເຮົາ ປູກໝາກສາລີປີນີ້ກະບົ້ງກິນ ຈັກເປັນແນວໃດ. ແມ່ນຂີ້ໄຫ້ກໍໄດ້ ມີກິນ ປູກປະສົມປະສານປີນີ້ນະ ປູກໝາກອຶ ປູກອັນໝາກໂບ້ພ້ອມປົນກັນ ພໍໄດ້ເກັບກິນ. ພໍຈະໄປປ່າກໍຝົນຕົກ ກໍເລີຍພັກຜ່ອນກ່ອນ ພັກຜ່ອນເຮັດໂຮເຮັດໂຊນ. ໂອ້ ເຮັດເພື່ອກິນເດ້ເຮີ້ຍ ຈັກເພິ່ນເຮັດເພື່ອກິນສາວຜູ້ໄທມື້ນີ້. ສະບາຍດີເດີ ມື້ນີ້ແກງໜໍ່ໄມ້ ແກງໜໍ່ໄມ້ບໍ່? ແກງໜໍ່ໄມ້ ແກງໜໍ່ໄມ້. ສະບາຍດີເດີ ເຫິງແລ້ວບໍ່ໄດ້ກິນແກງໜໍ່ໄມ້ທຸກຄົນເລີຍ ເຫິງແລ້ວນະ ປະມານ 2 ທິດ 2 ທິດ 2 ທິດເຫິງແລ້ວ. ປົກກະຕິຈະກິນບານລະທິດ ທິດໜຶ່ງເທື່ອໜຶ່ງ ສອງເທື່ອພຸ້ນແຫຼະ. ໜໍ່ໄມ້ອັນນີ້ນະ ໜໍ່ໄມ້ເຂົາເອີ້ນວ່າໜໍ່ໄມ້ຫຍັງ ໜໍ່ໄມ້ລ້ຽງນ້ອງບໍ່? ລ້ຽງນ້ອງ. ໜໍ່ໄມ້ອັນນີ້ກໍແຊບຄືກັນທຸກຄົນ ເວລາແກງນະ ມັນຈະນຸ້ມອ່ອນ. ມື້ນີ້ຈະມາແກງໜໍ່ໄມ້ກິນຕອນສວາຍ ຄືໄດ້ກິນໜໍ່ໄມ້ແຫ້ງໆ. ສາວໄທຢາກກິນໜໍ່ໄມ້ໜໍ່ນາງດິນທຸກຄົນ ແຕ່ວ່າໄມ່ໄດ້ເວລາໄປ ຊ່ວງນີ້ກະຄາວຽກຫຼາຍຢ່າງ ຢາກຖ່າຍຄລິບລົງ ສາວໄທກໍຍັງໄມ່ໄດ້ເວລາຖ່າຍລົງທຸກຄົນເອີຍ. ກິນໜໍ່ໄມ້ໜໍ່ນາງດິນແຫ້ງໆ ແຕ່ກະຍັງໄມ່ໄດ້ເວລາໄປ ຖ້າໄດ້ໂອກາດກ່ອນ. ໄປຕົ້ມຈັກສອງນ້ຳກໍພໍ ມັນເກັບໄວ້ແລ້ວ ມັນອັນນີ້ນະ. ມາຕຳເຂົ້າເບີຖ້າສາວຜູ້ໄທ ສາວຜູ້ໄທໄປຊາວໂຮ ຊາວໂຮເຮີເຈົ້າ. ເຫດຜົນທີ່ສາວຜູ້ໄທໄມ່ໄດ້ເຮັດຄລິບຄູ່ມື້ນີ້ກະ ເພິ່ນຄາວຽກຄາງານເພິ່ນ ຫາຊົມຊ່ວຍເພິ່ນນັ້ນແຫຼະ. ຫວ່າງທິດຫຼັງກໍໄປເຮັດເລັບ. ມາເດີ ກິນແກງໜໍ່ໄມ້ນຳກັນມື້ນີ້. ເຮັດຊ່ອຍກັນ ມັນຈະໄດ້ກິນໄວ. ພົບເຈີ FC ທາງນະຄອນຫຼວງວຽງຈັນຫຼາຍໆເດີ ທີ່ຕ້ອນຮັບບ່າວຜູ້ໄທເປັນຢ່າງດີ. ເພິ່ນສົ່ງບ່າວຜູ້ໄທໄປວຽງຈັນນະ ພາສາວຜູ້ໄທໄປເຮັດເລັບນະ. ພີ່ນ້ອງ FC ທາງນະຄອນຫຼວງວຽງຈັນກໍທັກທາຍກັນຫຼາຍຄົນເຕີບ ກໍຂອບອົກຂອບໃຈຫຼາຍໆ ທີ່ຕ້ອນຮັບເປັນຢ່າງດີ. ຄັນໄດ້ເວລາວ່າງໆກໍມາຫາບ່າວຜູ້ໄທເດີ. ພາໄປນອນປ່າ ພາໄປເກີຍຸງ ພາໄປທ່ຽວຊົມທຳມະຊາດຫັ້ນແຫຼະ. ກໍມີຮັບປະກັນຄືກັນວ່າຊິໄດ້ແນວຢູ່ແນວກິນສູ່ກິນ ກໍຂ້ອຍກໍມີຮັບປະກັນໃນການໂຕນີ້ ເພາະວ່າຫາກິນມີເກັ່ງພີ່ນ້ອງເອີຍ ຫາກິນມີເກັ່ງ. ຄັນວ່າຫາໜໍ່ໄມ້ ຫາໜໍ່ໄມ້ ຫາປູຫາປານີ້ພໍໄດ້ຢູ່ ເພື່ອໄປ ເພື່ອໄດ້ສັດໃຫຍ່ໆນີ້ ອັນນີ້ກໍມີຮັບປະກັນເໝືອນກັນ ມັນກໍບໍ່ແນ່ບໍ່ນອນ ປັບເຮົາຂຶ້ນໄປປັບໂຊກກໍໄດ້ຄືກັນໄດ໋. ຢາກໄດ້ດິນພີ່ນ້ອງເອີຍ ຢາກໄດ້ດິນແບບເປັນເຈົ້າຂອງຕົວເອງຫັ້ນນະ. ດິນໂຕຂ້ອຍປູກກ້ວຍຫຼັງບ້ານນັ້ນກໍຍັງເປັນດິນໂລມຢູ່ ຍັງເປັນດິນພໍ່ດິນແມ່ ເພິ່ນໃຫ້ປູກຊື່ໆທຸກຄົນ ເພິ່ນແບບໃຫ້ຮັກສາຊື່ນະ ກໍຍັງບໍ່ໄດ້ວ່າເປັນຂອງບ່າວໄທໂດຍຕົງເລີຍ. ດິນຕອນນີ້ກໍຍັງໄດ້ ຍັງມີຄວາມສາມາດແບບຜູ້ອື່ນມາເຮັດກໍໄດ້ ແບບອ້າຍເອື້ອຍນ້ອງຫັ້ນນະ ຈະມາຕັ້ງເຮືອນຕັ້ງຊານ ຫຼືວ່າຈະມາສ້າງສາກໍໄດ້ຄືກັນ. ຂ້ອຍຍັງບໍ່ໄດ້ສິດແບບເປັນຂອງຂ້ອຍເອງຫັ້ນນະ. ດຽວນີ້ຈະໄດ້ດິນຈັກຕອນໜຶ່ງ ແບບພໍໄດ້ໃຫ້ລູກໃຫ້ຫຼານປູກກ້ວຍປູກອ້ອຍ ແບບໃຫ້ເຂົາເຈົ້າສ້າງສາພັດທະນານະ. ຂ້ອຍກໍເກີດບໍ່ທັນພີ່ນ້ອງເອີຍ ໃຫຍ່ບໍ່ທັນ. ຕອນຊ່ວງປີ 2002 2003 2004 2005 ນະ ຊ່ວງນັ້ນນັ້ນ ດິນນີ້ຍັງໄປໝາຍເອົາໄດ້ ຍັງໄປສາມາດວ່າ ໄປຈັບຈອງ ຄັນເພິ່ນດຸເພິ່ນໝັ່ນໄປຖາງເອົາໄດ້ທຸກຄົນ. ແຕ່ວ່າຕົກມາພາຍໃນປີ 2009 2010 ມານີ້ ເບິດຂີ້ດິນນະ. ຄັນວ່າຜູ້ໃຫຍ່ທັນຊ່ວງປີ 2004 2005 ນະ ໂອເຄ ຕອນນັ້ນໝາຍເອົາໂລດທຸກຄົນ ມີຫຍ້າອັນນັ້ນ. ຄັນວ່າບໍ່ເລີ 66 ບໍ່ເລີເປັນປ່າ ແລ້ວໄປຖາງໄປໝາຍເອົາໂລດໄດ້. ແຕ່ຕົກມາໄລຍະນີ້ ຖ້າເວົ້າງ່າຍໆ ຖ້າປີ 2010 2009 ມາພີ້ນະ ແລ້ວເບິດຂີ້ດິນ. ເພື່ອຜູ້ຢູ່ປ່ອຍດິນເຂດບ້ານຫ້ວຍຫຼວາ ບ້ານກະດັບແກ້ງຢາງ ກະບອກແດ່ເດີ ປັນແດ່ ປັນໃຫ້ບ່າວແພນ້ອຍ ປູກກ້ວຍປູກອ້ອຍແດ່. ມາຫາເກັບຜັກເນົ່າໄປເຊີແກງ ແກງໜໍ່ໄມ້ຂາດຜັກເນົ່ານີ້ ມີກິນແກງໜໍ່ໄມ້ ແຕ່ວ່ານ້ຳມັນເຈັບຂະໜາດ. ຫາ ວ່າຫຍັງຊິກວ່າ ສາວໂຮໄດ້ຈັກຄົນກິນ? ໄດ້ຄົນໜຶ່ງ ໄດ້ຄົນໜຶ່ງ. ລູກຄ້າຂາປະຈຳ ເຄີຍມາສະເທື່ອໜຶ່ງ ແລ້ວກະມາສະແລ້ວ ແລ້ວເຂົາຕິດໃຈແລ້ວ. ສາວໄທຄາເວຫຼາຍຢ່າງທຸກຄົນເອີຍ ອັນເລີຍວ່າເຮັດ ເຂົ້າກໍຢາກກິນ ແກງໜໍ່ໄມ້ກໍຢາກກິນ ເວກກໍຢາກເຮັດ ແລ່ນເຕີຍແລ່ນໜຶ່ງ ນີ້ແຫຼະເພື່ອໄດ້ກິນເຂົ້າແຕ່ລະມື້ແຕ່ລະເວັນນະ. ນີ້ແມ່ນຄາເມື່ອທຸກຄົນເດ້ ແລ່ນເຕີຍແລ່ນໜຶ່ງ. ຜັກເນົ່ານີ້ນະ ເຫິງບໍ່ໄດ້ເກັບທຸກຄົນເອີຍ ຊ່ວງຫຼັງນີ້ເກັບກິນຕະຫຼອດ ອັນນີ້ລະເຫິງແລ້ວບໍ່ໄດ້ເກັບ ໂປ່ງຍອດອອກຫຼາຍໆ. ຜັກເນົ່ານີ້ເຮົາຕ້ອງເດັດຕະຫຼອດ ເຮົາຈຶ່ງໄດ້ກິນຕະຫຼອດ. ຄັນສົມມຸດວ່າດົນໆເຮົາຈຶ່ງເກັບເທື່ອໜຶ່ງ ແລ້ວມັນຫຶ້ນແກ່ອອກ ມັນຫຶ້ນແກ່ເບິດແລ້ວກະບໍ່ໄດ້ກິນ. ຄັນເດັດນີ້ໄປແລ້ວມັນໂປ່ງອີກ. ເຂົາວ່າຄັນກິນຍອດ ຄັນກິນໃບເລີຍ ເຮົາເດັດຕະຫຼອດບໍ່ ຄັນນັ້ນເລີຍເຂົາວ່າ ຄັນເດັດຕະຫຼອດແລ້ວໄດ້ກິນຕະຫຼອດໃບ. ຜັກເນົ່າສາວໄທໄດ້ກິນຕະຫຼອດປີເລີຍ. ພໍແລ້ວຈັ່ງໄດ້ວ່າແກງຜັກເນົ່າໃສ່ອັນໜໍ່ໄມ້ ບໍ່ແມ່ນແກງໜໍ່ໄມ້ໃສ່ຜັກເນົ່າ. ເກັບມາເຕວລໍ ພໍ່ຈະເກັບນຳມາເຕວລໍ. ຊ່ວງນີ້ນະ ສາວໄທບໍ່ໄດ້ປູກຜັກ ເພາະວ່າຝົນຕົກຕະຫຼອດຕະຫຼອດທຸກຄົນ. ສາວໄທຫວ່ານເບັດຜັກຫອມກະຕາຍເບິດເລີຍ. ໂອ້ ໂຕນີ້ເປັນໝາກຫຸ່ງອັນນັ້ນ ໂຕຜູ້ ເປັນດອກ. ດີແລ້ວໄດ້ໂຕຜູ້ ໄດ້ດອກໄມ້. ຮະ? ດີແລ້ວໄດ້ໂຕຜູ້ ເພິ່ນເປັນດອກໄມ້. ດອກໄມ້ອັນ ເຄື່ອງປະກອບເຮົາມື້ນີ້ຄົບເດ້ ໜ້າຈະແຊບມື້ນີ້. ຜັກຂະແຍງ ຜັກເນົ່າ ເຫັດຫູໜູ ເຫັດຕັນ. ອື້ ຫຼືວ່າໝາກ ຜັກທອງ ເຫັດ ເຄື່ອງເຮົາຄົບນະມື້ນີ້. ແຍກກັນ ຕົວນີ້ເຮົາຈະໃສ່ກ່ອນ. ສ່ວນຕົວນີ້ເຮົາຈະໃສ່ຕາມຫຼັງນະ. ມີຕົວໃສ່ກ່ອນໃສ່ຫຼັງ ມັນຈະລໍເຮົາໃສ່ກ່ອນ ເພາະຢ່າໃຫ້ມັນສຸກມັນເປື່ອຍເດ້. ເຕັມໝໍ້. ຫອມແລ້ວ ຫອມແລ້ວ. ໃສ່ຜັກຂະແຍງ ໃສ່ຜັກເນົ່າ ກະສອງສາມຫຼັງຄາເຮືອນນັ້ນແຫຼະ. ເຜື່ອໄດ້ແກງຜັກເນົ່າ ເຜື່ອໄດ້ແກງໜໍ່ໄມ້ເດ້. ເຮືອນສາວຜູ້ໄທເພິ່ນແຫຼະ ເຂົາບອກ. ອາກາດເໝາະສົມມື້ນີ້ ໄປປ່າເໝາະສົມແລ້ວມື້ນີ້ ແຕ່ວ່າເຮັດວຽກເຮືອນວຽກຊານກ່ອນ ຊ່ວງນີ້ນະ. ສີດຫຍ້າໂຊນກ່ອນ ແລ້ວສີດຫຍ້າໂຊນ ເພິ່ນຈຶ່ງໄປປ່າ. ຄັນເພິ່ນຜູ້ຈະມາກໍມາໄດ້ທຸກຄົນ. ເປັນແນວໃດລົດຊາດ? ອະລ່ອຍ. ມາເດີ ມາເດີ ກິນເຂົ້ານຳກັນ ແກງໜໍ່ໄມ້ຕອນເຊົ້າ. ກິນເຂົ້າໄປນຳ ກັບຊົມວິວໄປນຳ. ເບິ່ງຜູ້ສາວນ້ອຍຂີ່ລົດຕໍ່ທາງ. ຮ້ອນໄຫມ? ເປົ່າກ່ອນ ຮ້ອນ ເປົ່າກ່ອນ ໃຈເຢັນໆ. ເອີ ແບບນັ້ນແຫຼະ ເປົ່າກ່ອນ. ເຜີກໍຮ້ອນຄືກັນນັ້ນແຫຼະ. ກິນແກງໜໍ່ໄມ້ນີ້ ກິນຫຼາຍຄົນແຊບ. ໄປດຳນາ ຂຶ້ນມາຕອນທ່ຽງ ຢາກເຂົ້າແດ່. ແກງກໍຄືແກງແມ່ນຫຼາຍໄປເລີຍ ດີຍາກກິນນະ ຄັກ. ຮ້ານຂອງສາວຜູ້ໄທກໍຍັງມີແລ້ວ ຍັງມີສົມບູນຊ້ຳ. ທໍ່ກໍຊື້ເຊີແລ້ວນະ ແຕ່ຍັງໄມ່ໄດ້ດິນຖົມພີ່ນ້ອງເອີຍ. ເຂົາເຈົ້າຍັງມີຈົກ ຖ້າເຂົາເຈົ້າຈົກຈຶ່ງເອົາມາ ຈຶ່ງໄປຫາຂໍຊື້ນຳເຂົາເຈົ້າ ປະມານສອງສາມຄັນ ສອງສາມຄັນກໍຄືຊິເຕັມແລ້ວ. ມັນພຽງກັບໜ້າບ້ານເລີຍນະ ມັນພຽງກັບຮ້ານເລີຍ ມັນຈຶ່ງງາມ. ອັນນີ້ຂີ້ຮ້າຍຢູ່ນີ້ນະ. ຄ່ອຍສ້າງໄປເລັກເທື່ອລະນ້ອຍ ຄ່ອຍເກັບສິບເກັບຊາວໄປນີ້ແຫຼະ ເພາະວ່າເຮົາກໍເລີ່ມຕົ້ນນັບແຕ່ສູນຂຶ້ນໄປທຸກຄົນເດີ. ເອົາ ມານີ້ຂໍຈົບຄລິບພຽງເທົ່ານີ້ກ່ອນ ຄັນເພິ່ນເຂົ້າມາເບິ່ງກໍຂໍຂອບໃຈຫຼາຍໆ ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນ.